ສະບາຍດີ ພົບກັບຊ່ອງຄລິບຕົວອື່ນ. ມື້ນີ້ແອດມິນຈະພາທຸກຄົນມາກວດເບິ່ງເບີໂທລະສັບຂອງຕົວເອງ ວ່າເບີຂອງຕົວເອງໄດ້ຂຶ້ນທະບຽນເປັນທີ່ຮຽບຮ້ອຍຫຼືບໍ່ເນາະ. ໃນການຂຶ້ນທະບຽນຂອງເບີໂທລະສັບເນາະ ຖ້າວ່າເຮົາບໍ່ມີການຂຶ້ນທະບຽນເນາະ ເພິ່ນຈະບໍ່ອະນຸຍາດໃຫ້ໃຊ້ເນາະ ຫຼືວ່າໃນການລົງທະບຽນຕ່າງໆ ບໍ່ວ່າຈະເປັນແອັບຊື້ເລກເນາະທຸກຄົນເນາະ ທຸກໆແອັບເນາະ ເວລາທີ່ເຮົາຈະສົ່ງລະຫັດ OTP ມາທີ່ເບີຂອງເຮົາ ເພິ່ນຈະບໍ່ສົ່ງລະຫັດມາໃຫ້ເນາະ ເຮັດໃຫ້ການຕັ້ງແອັບຕ່າງໆບໍ່ສາມາດສຳເລັດໄດ້ເນາະ. ເຊິ່ງມື້ນີ້ເນາະ ແອດຈະພາທຸກຄົນມາເບິ່ງ ຫຼືວ່າມາກວດເບິ່ງວິທີການກວດເບິ່ງເບີຂອງເຮົາ ວ່າເບີຂອງເຮົາໄດ້ຂຶ້ນທະບຽນເປັນທີ່ຮຽບຮ້ອຍແລ້ວຫຼືບໍ່ເນາະທຸກຄົນເນາະ. ຖ້າວ່າຄົນໃດບໍ່ທັນໄດ້ຂຶ້ນເນາະ ກະແນະນຳໃຫ້ໄປລົງທະບຽນເນາະ. ໂອເຄ ເຮົາຈະມາເຂົ້າທີ່ການໂທຂອງເຮົາເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນກົດມາຄຳວ່າດອກຈັນເນາະ 1021 ເນາະ. ຫຼັງຈາກນັ້ນກົດສີ່ຫຼ່ຽມເນາະ ແລະໂທອອກເລີຍເນາະ. ນີ້ເນາະທຸກຄົນ ຄືຕອນນີ້ເບີແອດມິນໄດ້ທຳການຂຶ້ນທະບຽນສຳເລັດຮຽບຮ້ອຍແລ້ວເນາະ. ສະແດງວ່າຕອນນີ້ເນາະ ເບີຂອງແອດມິນແມ່ນໄດ້ຂຶ້ນທະບຽນແລ້ວເນາະ. ຖ້າວ່າບຸກຄົນໃດທີ່ບໍ່ທັນຂຶ້ນເນາະ ເວລາທີ່ເຮົາກົດດອກຈັນ 1021 ສີ່ຫຼ່ຽມໂທອອກ ມັນຈະບອກແຈ້ງເຕືອນມາວ່າເບີນີ້ບໍ່ທັນຂຶ້ນທະບຽນເນາະ. ເຮົາແນະນຳໃຫ້ທຸກຄົນຂຶ້ນທະບຽນເນາະທຸກຄົນເນາະ. ສຳລັບການກວດເບິ່ງເບີຂຶ້ນທະບຽນຫຼືບໍ່ຂຶ້ນທະບຽນ ກະເບິດສ່ຳນີ້ເນາະທຸກຄົນເນາະ.